ເອົາໂຕເກົ່າເລີຍພີ່ນ້ອງເອີຍເນາະ. ບາງ FC ພີ່ນ້ອງເພິ່ນກໍຖາມມາ ຕີນໂຕນີ້ຄຽງນີ້ປ່ຽນບໍ່? ກໍບໍ່ໄດ້ປ່ຽນເນາະ ເອົາໂຕເກົ່າພີ່ນ້ອງ. ອ້າຍ ຄັນເອົາເສົາໂຕພຽງເລີຍກໍໄດ້ອັນໜຶ່ງບໍ່ໄດ້ບໍ່? ບໍ່ບັກຈັ່ງຊີ້ກໍໄດ້ ຢ້ານມັນຊ້າເນາະ. ໂຕພຽງເລີຍກໍໄດ້ ແຕ່ວ່າ ໂຕແບບມີເຫຼັກເນາະ ແບບງົງໆ ມຶນໆ ແດ່ເດີພີ່ນ້ອງເອີຍເນາະ. ເພາະວ່າເຮົາຕ້ອງຄຸຍກັນລາຍລະອຽດໃຫ້ເຂົ້າໃຈ ເພາະວ່າຖ້າວ່າຜ່າເຈາະໄປແລ້ວນີ້ ມັນແກ້ໄຂບໍ່ໄດ້ແລ້ວພີ່ນ້ອງ. ແມ່ນ ມັນຕ້ອງຄຸຍ ອັນນີ້ ຕອນເຮົາບໍ່ທັນໄດ້ບາກເນາະ ເຮົາຕ້ອງຄຸຍກັນກ່ອນ. ໄດ້ງ່າຍໄປໄດ້. ແດດແທ້ແດດວ່າບາດນີ້ ເອົ້າ ແສບບີບີແຕ່ເຊົ້າເລີຍ. ປາດໂທ້ເນາະ ເປັນຈັ່ງໃດພີ່ນ້ອງເອີຍ? ມື້ທີສາມ ຫຼືວ່າມື້ທີສີ່ແລ້ວ ສຳລັບທາງຊ່າງເຮົາເນາະ ແຕ່ວ່າກໍໄດ້ພັກເບຣກໄປສອງມື້ ກັບມາດຳເນີນການ. ມື້ນີ້ກໍໜ້າຈະໄດ້ອອກແບບກ່ຽວກັບເສົາແລ້ວບາດນີ້ພີ່ນ້ອງເນາະ. ດຽວເບິ່ງນຳກັນອີກລອບໜຶ່ງ. ແດດໆ ມື້ນີ້ພີ່ນ້ອງເນາະ. ໂອ້ ເອົາ ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າເນາະ ເປັນມື້ທີສອງແລ້ວພີ່ນ້ອງ ເດີນທາງຂຶ້ນມາໃນລອບນີ້. ພົບເຈີກັນເຊົ້າໆ ແດ່ຈັກໜ້ອຍ ມື້ນີ້ກະພີ່ນ້ອງເນາະ 7 ໂມງ. ໃນຕອນນີ້ກະມາຢູ່ເຂດຂອງທາງນ້ອງປັອບ ແລ້ວກະນີ້ແຫຼະພີ່ນ້ອງ ມາເບິ່ງໜ້າວຽກງານນຳກັນເນາະ. ບັດນີ້ກະ ເພາະວ່າມື້ວານນີ້ກະໄດ້ແຈ້ງຂ່າວດີສົມທົບເພີ່ມເຕີມໄປແລ້ວເນາະ ສຳລັບທາງງົບສ້າງບ້ານໃຫ້ທາງນ້ອງປັອບເນາະພີ່ນ້ອງເນາະ. ຖືວ່າງົບໄມ້ຟາຊູລານີ້ກະໜ້າຈະພໍແລ້ວລະບັດນີ້ພີ່ນ້ອງເນາະ. ມີແຕ່ວ່າເຮົາຢູ່ໃນລະຫວ່າງໃຫ້ທາງຊ່າງດຳເນີນການໄປຕາມຂັ້ນຕອນບັດນີ້ພີ່ນ້ອງເນາະ. ໄປເນາະ ເປັນຈັ່ງໃດມື້ນີ້ເນາະ ຄື ຫຼືວ່າຍັງເຊົ້າຢູ່ບໍ່ເນາະ ຄືຍັງ ຄືບໍ່ມີສຽງຫຍັງ ຄືງຽບໆ ເຫງົາໆ ເນາະ ເປັນຈັ່ງໃດເນາະ? ໂອ້ຍ ເປັນຈັ່ງໃດເນາະ? ເອົາ ສະບາຍດີຍາມເຊົ້າເດີພໍ່ເດີ. ໂດຍ ເອົາ ທັງບ່າວຕະໂລນຳ. ເຮີ ເປັນຈັ່ງໃດຄືໃສ່ອັນນັ້ນ ເປັນໄຂ້ບໍ່? ບໍ່ເລີຍ ໂຕນີ້ຄືຝຸ່ນ. ຮະ? ເປັນຫວັດ. ອໍ ເປັນຫວັດ. ນຶກວ່າອັນນີ້ນະ. ເອົາ ມື້ນີ້ຄືມີສາມ ຜູ້ນັ້ນເພິ່ນຊິມາຕາມຫຼັງແຫຼະ ເພິ່ນຍັງຄາສີດຫຍ້າ. ອໍ ຄາສີດຫຍ້າຢູ່. ສີດຫຍ້າສວນມາ. ໂອ້ ຈັກໜ້ອຍຕາມມາເນາະ. ຕາມມາ. ວ່າໄດ້ຍັງເຊົ້າຢູ່ເດ້ພີ່ນ້ອງ ຫາກະ 7 ໂມງນ້ອຍໆ ໃນຕອນນີ້ກະ ເອົາ ກຳລັງສ່ຽນຢູ່ເນາະ. ກຳລັງສ່ຽນ ກຳລັງວັດເບິ່ງຫັ້ນລະ ມັນອັນນີ້ແຫຼະ ເພາະວ່າເຮົາຢາກໃຫ້ຖານນີ້ສູງ. ສີພຸນວະນັ້ນບໍ່? ຖານນີ້ສູງເທົ່າໃດເກາະ? ຈັກແມັດເກາະ? ຕັ້ງແຕ່ດິນຫາຂ້າງເສຍ. ຮະ? ສອງບໍ່? ຄວາມສູງມັນ 2 ແມັດ. ລວມກັບໂຕຂຽງນຳເລີຍເນາະ. ລວມໂຕນັ້ນແຫຼະ. ອໍ ໂຕສູງໂຕນີ້ມີແຕ່ແມັດປາຍໜຶ່ງແຫຼະ. ໂຕທາງເທິງ ທາງເທິງຫັ້ນສູງ 2 ແມັດ. ໂຕລຸ່ມເດ້ຊະ? ແມັດເທົ່າໃດ? ໂຕລຸ່ມແມັດປາຍ ແມັດ ເພາະໂຕ ແມັດແປດບໍ່? ແມ່ນແຫຼະ ແມັດແປດ. ອໍ ໂຕລຸ່ມນະແມັດ 80. ລວມທັງອັນຕີນຂຽງເລີຍເນາະ. ໂດຍ ລວມ ອໍ ລວມທັງຕີນຂຽງເລີຍ. ບັດຊິເອົາໂຕນີ້ ໂຕນີ້ຕ່ຳ ບັດໂຕນີ້ສູງ ມັນຊິບໍ່ງາມໜ້ອຍໜຶ່ງ. ໂຕນີ້ໃຫ້ໄດ້ 2 ແມັດ ພໍດີເລີຍ 2 ແມັດ. ກະເພາະວ່າຖານເທິງນີ້ມັນຕ້ອງສູງກວ່າໂຕນີ້ ແລ້ວມັນຈະງາມເນາະ ສູງໜ້ອຍໜຶ່ງ. ໂດຍ ແມ່ນ ທາງເທິງຕ້ອງສູງໜ້ອຍໜຶ່ງ. ເອົາກັນ 20 ເຊັນ. ໂຕເທິງນັ້ນ 2 ແມັດເນາະ. 2 ແມັດ ຕົວລຸ່ມນັ້ນແມັດ 80 ແມັດ 80 ຂອງແນວເອົາຕົວຕ່ຳເດ້ ຕົວສັ້ນເດ້. ໂດຍ ໂດຍ. ເພາະວ່າເສົາມັນບໍ່ສ່ຳກັນ. ເສົາ ເອົາ ເສົາມາບໍ່ໄດ້ສ່ຳກັນບໍ່? ບໍ່ສ່ຳກັນ ບໍ່ໄດ້ສ່ຳ. ນີ້ຕົວນີ້ນີ້ສັ້ນ. ຕົວນີ້ສັ້ນກວ່າໝູ່ບໍ່? ໂດຍ. ກໍເລີຍເອົາຈັບຕົວນີ້ເປັນຫຼັກເລີຍ. ຈັບຕົວນີ້ເປັນຫຼັກ. ເປັນຫຼັກ ເອົາຕົວນີ້ເປັນຫຼັກ. ຄັນຊິເອົາໝູ່ນະ ເພິ່ນຊິບໍ່ເຖິງໝູ່. ແມ່ນໆ ແມ່ນ ເຂົ້າໃຈຢູ່ ມັນຕ້ອງເອົາຕົວສັ້ນໄດ້ເປັນຫຼັກ. ເອົາຕົວນັ້ນ ຕົວນີ້ຫຼຸດໜ້ອຍໜຶ່ງກໍໄດ້ ມັນຫຼຸດຜູ້ດຽວມັນ. ເອົາຊຸມນີ້ສ່ຳກັນບໍ່? ບໍ່ແລ້ວ ເອົາຕາມທີ່ເຈົ້າເຮັດໂລດ. ສ່ຳກັນເນາະ. ເອີ ເພາະວ່າມັນແກ້ບໍ່ໄດ້ແລ້ວ ມັນຕາມເສົາຕົວນີ້ແຫຼະ. ແຕ່ວ່າຫົວນີ້ວິດຢູ່ແລ້ວ ຫົວນີ້. ໂດຍ. ມີ 20 ປາຍ. ເອົາມາທຳປະຕູຂະຍາວກວ່າໝູ່. ເອົາ ມີແຕ່ວ່າເອົາຕາມນັ້ນແຫຼະເນາະ ສູງ 180 ກໍ ໂອ້ຍ ພີ້ເດ້ພີ່ນ້ອງເອີຍ ຖືວ່າພໍດີແລ້ວ. ວິດ ວິດ. ວິດຢູ່ດອກເນາະ ຄວາມສູງ. ພໍ ຮຽບຮ້ອຍ ພາກັນໄປແລ້ວ ໄວ້ເພີ່ມພະລັງຮ່າງກາຍ. ໃສເດ້ເນາະ ທາງອັນເຈົ້າຂອງເຮືອນເພິ່ນໄປໃສເດ້ເນາະ? ຮະ ໄປສວນບໍ່? ນ້ອງປັອບຢູ່ບໍ່? ນ້ອງປັອບ ຮະ ໄປໃສເກາະ? ເອົາ ໂອ້ຍ ເອົາ ໂອເຄ ໂອເຄ ໃສ່ນັ້ນກ່ອນກໍໄດ້. ແລ້ວກໍອາບນ້ຳລາວພີ່ນ້ອງເອີຍເນາະ ວ່າແຕ່ 7 ໂມງເຊົ້າ. ຕີນຄຽງນີ້ເອົາຕົວເກົ່າເລີຍພີ່ນ້ອງເອີຍເນາະ. ບາງ FC ພີ່ນ້ອງເພິ່ນກໍຖາມມາ ຕີນຕົວນີ້ຄຽງນີ້ປ່ຽນບໍ່? ກໍບໍ່ໄດ້ປ່ຽນເນາະ ເອົາຕົວເກົ່າພີ່ນ້ອງ ເອົາຕົວເກົ່າ ເພາະວ່ານີ້ແຫຼະພີ່ນ້ອງ ມັນກໍຕ້ອງໄດ້ໃຊ້ນະ ຖ້າວ່າເຮົາບໍ່ເອົາຕົວນີ້ ເຮົາຊິຍົກຍ້າຍໄປໃຫ້ທາງໃດບາດນີ້ພີ່ນ້ອງ ມັນກະມີແຕ່ວ່າເອົານີ້ແຫຼະພີ່ນ້ອງເນາະ ເສີມເອົາ. ບັດຂີດຄຽງເນາະ. ອັນວ່າເຮືອນບ່າວໂຕນັ້ນ ກວ້າງຍາວເທົ່າໃດກໍພໍ່? ກວ້າງ 5 ຍາວ 5 ກວ້າງ 4. 4 ຄູນ 5 ບໍ່? ໂດຍ. ອໍ 4 ຄູນ 5 ເນາະ. ເນາະ ເອົາ ກຳລັງໄລ່ມາກຂີດ ແລ້ວກໍຊິໄດ້ປາດເຈາະແລ້ວບາດນີ້ເນາະ. ເສົາເຮົານີ້ກໍຊິບ້ຽວຢູ່ຕົວໜຶ່ງນະເນາະ ຄັນວ່າບ້ຽວກະ ບ້ຽວຫຼາຍ ຫຼາຍບໍ່ພໍ່? ຫຼືວ່າອັນເຈົ້າພິກອັນນັ້ນບໍ່? ແມ່ນ. ໂອ້ ແມ່ນອີ່ຫຼີເນາະ ພິກຫຼາຍ. ເອີ ບໍ່ ມັນງາມ ເຂົາຈັບໃສ່ກັນ. ໂດຍ ເອົາຊະ ຫັ້ນແຫຼະ ຂຶ້ນຢູ່ກັບນຳຊ່າງເນາະ ວ່າຊິຈັບໃສ່ຄູ່ໃດ ມຸມໃດ ແຈໃດ ຫັນໜ້າອອກເຂົ້າ ຂຶ້ນຢູ່ກັບໜ້າໄມ້ເດ້ບາດນີ້ເນາະ. ແບບນີ້ນີ້ຕ້ອງໃຊ້ຄວາມຊ່ຽວຊານນີ້ລໍເດ້ ໂຕນີ້ນີ້. ຖ້າມັກ ຫຼືວ່າເຈາະບ່າຂ້າງຜິດນີ້ກໍ ບັດເອົາເສົາຂຶ້ນໄປນີ້ ເອີນທິ່ງເນ່ງກໍໄດ້ເນາະ. ສຳຄັນເດ້ໂຕນີ້ກະ ໄປຄົນລະຢ່າງເດ້ເນາະ ຕະຫຼົກ. ເອີ ແຕ່ສ່ວນຫຼາຍນີ້ ເສົາກົງເຮົາກໍຊິເອົາອັນວ່າຫັນໜ້າເຂົ້າເນາະ ມັນຈັ່ງບໍ່ແລ້ວມັນຊິຍືດ ເອົາຕອກໄມ້ ຖ້າວ່າເອົາຫັນອອກທາງນອກນີ້ມັນຊິເອັນເທັນໂລດແຫຼະ. ແປ້ນເຮົານີ້ເອົາໄວ້ທີຫຼັງໝູ່ເນາະ ຍັງບໍ່ທັນໄດ້ກົບເນາະ. ໂດຍ ບັດມຸງ ບັດປູ ບັດປູແລ້ວຈັ່ງກົບເນາະ. ເອີ ໂດຍ ເອົ້າ ມາແລ້ວພຸ້ນ. ສະບາຍດີເດີ. ເອີ ເອົາ ເຈົ້າກໍໄປນີ້ຄືກັນບໍ່? ໄປຮ່ວມຄືກັນບໍ່? ໂດຍ ໄປ. ເອີ ເອົາ ດຽວຈັກໜ້ອຍກ່ອນຊະເນາະ. ໂດຍ. ເຕັມທີ່ນີ້ເພິ່ນລວມຈັກໂມງອັນນີ້ຫັ້ນເນາະ? ປະມານ 10 ໂມງ ບາງເທື່ອກໍຮອດ 11 ບາງເທື່ອກໍບໍ່ຮອດ. ແຕ່ວ່າອັນນີ້ນີ້ຄືເພິ່ນ ເທັສອັນລະບົບແຕ່ເຊົ້າເນາະ ລະບົບດຸຄໍເນາະ. ໂດຍ ເພິ່ນນຶກວ່າຄອນເສີດ ຕົກໃຈ. ເຕັມທີ່ກໍ 10 ໂມງ 9 ໂມງເນາະ. ໂດຍ. ໂທ້ ອັນນີ້ຄືຫາກອາບນ້ຳບໍ່? ແມ່ນ. ມາແຕ່ເຊົ້ານີ້ແຫຼະພີ່ນ້ອງ ມື້ນີ້ກະ ຈັກໜ້ອຍຫົວລ້ານເນາະຂ້ອຍ ເພາະວ່າວຽກບໍ່ຄ່ອຍອັນນີ້ປານໃດ ມື້ວານນີ້ມາມັນຄ່ຳ. ໂດຍ. ກໍເລີຍມາແຕ່ເຊົ້າໆແດ່. ໂດຍ. ເອົ້າ ມື້ນີ້ມີແຕ່ສາມຄົນເນາະ. ອັນ ດຽວເພິ່ນຕາມມາອີກ. ອໍ ໂດຍ. ດຽວເພິ່ນຕາມມາ. ຂ້ອຍເວົ້າແລ້ວຖືກຕ້ອງ. ຮະ ແນວໃດເກາະ? ບໍ່ ວ່າຊະເລີຍ ເຫຼືອພາລຸ້ນເນາະ ແມ່ນບໍ່? ເອົາ ມື້ນີ້ຕື່ນເຊົ້າ ຕື່ນເຊົ້າແຕ່ 6 ໂມງພຸ້ນມື້ນີ້ ອ້າຍນະ. ແມ່ນ. ໂດຍ. ຕື່ນແຕ່ 6 ໂມງ ເພາະວ່າວຽກບໍ່ຄ່ອຍ ວຽກເບິດພີ່ນ້ອງ ວານນີ້ເຮົາຖ່າຍຄລິບແລ້ວລົງໄປເບິດເລີຍ. ໂດຍ. ເລີຍອອກມາແຕ່ເຊົ້າໆແດ່ມື້ນີ້ກະ. ອໍ ໂດຍ. ມັນຈັ່ງໄດ້ວຽກງານ ຄັນຊິເວົ້າກັນເນາະ ແລ້ວກະ ໂດຍ. ຟັງເບິ່ງມື້ນີ້ພີ່ນ້ອງເນາະ ເສັ້ນທາງເຂົ້າບ້ານແກ້ງຫຼວງໃນ ຖ້າວ່າເຂົ້າໄປໄດ້ກະໄດ້ຊິໂທຫາທາງພໍ່ຊ່າງທີ່ເຮັດບ້ານຂອງທາງນ້ອງອອນ. ໂດຍ. ເພາະວ່າທາງບໍ່ດີກັບບ້ານແລ້ວມື້ວານນີ້ ກັບເມືອບ້ານ ແລ້ວກະບອກໃຫ້ທາງບໍ່ຊຽງນີ້ດຳເນີນການເດີ ເຂດຂອງທາງພໍ່ຕູ້ສອງເມຍນະເນາະ ແລ້ວຊິໄດ້ພາຊ່າງໄປເບິ່ງ ແລ້ວກະຊິໄດ້ມ້າງເຮືອນມ້າງຊານລາວ ແລ້ວກະຊິໄດ້ດຳເນີນການພີ່ນ້ອງ. ໄປຂີ້ຄ້ານບໍ່? ບໍ່ແມ່ນອ້າຍໂອ່ງຂີ້ຄ້ານ ພໍ່ຕູ້ເດ້. ເອົ້າ ອ້າຍຂີ້ຄ້ານເດ້. ອ້າຍຂີ້ຄ້ານໃສນະ? ບໍ່ຂີ້ຄ້ານຫັ້ນນາ ໂອ່ງຂີ້ຄ້ານຫັ້ນແຫຼະ. ໂອ່ງຂີ້ຄ້ານຢູ່ວຽງຈັນພຸ້ນ. ອໍ ໂດຍ. ໂອ້ຍ ນີ້ເປັນອີກເຄສໜຶ່ງພີ່ນ້ອງເນາະ ທາງບໍ່ດີ ໂດຍ ຝາກມາໃຫ້ທາງບໍ່ຊຽງ ແລ້ວກະເບິ່ງແຍງນຳກັນເນາະ ເພາະວ່າທາງບໍ່ດີກໍເມືອບ້ານ ແບບວ່າຍາກວຽກຫັ້ນແຫຼະພີ່ນ້ອງ ສະຫຼັບໄປສະຫຼັບມາ ກໍເລີຍບໍ່ຊຽງຢູ່ ກໍເລີຍໃຫ້ດຳເນີນການອັນໃດເບິ່ງໄດ້ ເຮົາກໍຊ່ອຍກັນເນາະພີ່ນ້ອງເນາະ. ໂດຍ. ດຽວຈັ່ງເບິ່ງກ່ອນພີ່ນ້ອງ ໜ້າຈະເປັນຊ່ວງບ່າຍໆເນາະ ມື້ນີ້ກໍເປັນວັນອາທິດຊ້ຳພີ່ນ້ອງ ເປັນມື້ວັນລວມໃນທາງອັນສາສະໜາຄຣິສຕຽນເນາະ. ໂດຍ. ກໍເຮົາບໍ່ຮູ້ວ່າແນວໃດພີ່ນ້ອງ ທາງອີ່ປັນກໍບໍ່ໄດ້ແຈ້ງມາບອກເລີຍ ຊື້ທີ່ດິນທາງນ້ອງຄຳບີກໍຈັກຊິໄດ້ຊື້ຫຼືບໍ່ແລ້ວມື້ນີ້ກໍພີ່ນ້ອງເນາະ ເພາະວ່າເປັນວັນອາທິດວັນລວມແດ່ ຢ້ານເຂົາເຈົ້າບໍ່ວ່າງ ເພາະວ່າລວມນີ້ເບິດມື້ເລີຍເດ້ນີ້ເນາະ. ໄດ້ ຄັນຊິຊື້ຫັ້ນກໍໄດ້ຊື້ຢູ່ຕອນທ່ຽງແມ່ນບໍ່? ຊ່ວງທ່ຽງເນາະ. ໂດຍ ເພາະວ່າຕອນເຊົ້ານີ້ເຂົາເຈົ້າໄປລວມຫັ້ນ ປະມານ 10 ໂມງ 11 ໂມງ ເຕັມທີ່ປະມານທ່ຽງ. ໂດຍ ປະມານ ທ່ຽງລົງໄປບ່າຍເນາະ 11 ໂມງ 12 ໂມງ ເຂົາເຂົ້າມາກະ ໝູ່ບ້ານອື່ນຂ້ອຍບໍ່ຮູ້ ແຕ່ບ້ານຂ້ອຍນີ້ເຂົ້າມາຕອນ 4 ໂມງ. ກະຊິຄືກັນນັ້ນແຫຼະເນາະ ກະແລ້ວແຕ່ໝູ່ບ້ານແຫຼະ ບາງໝູ່ບ້ານຫັ້ນເຂົາເຈົ້າກໍຊິເຂົ້າມືດແດ່ ເພາະວ່າບໍ່ຮູ້ຄືກັນ ເຂົາຕັ້ງກົດຈັ່ງຊີ້ນະ. ເຮົາຫັ້ນແບບ ຄັນເຂົ້າແບບກາງຄືນໂພດກໍຢ້ານຍາກ ເວລາເຮົາໄປຫັ້ນນະ. ອັນນີ້ລະພໍດີພໍງາມ ເຂົາຕັ້ງ ໂດຍ 4 ໂມງ ແລ້ວກໍເລີກຈາກຫັ້ນ ແລ້ວກໍເມືອກິນເຂົ້າໄດ້ ເພາະວ່າຍັງບໍ່ມືດເດ້. ບາງຄົນນີ້ 7 ໂມງ 8 ໂມງພຸ້ນ. ຈັ່ງວ່າສະລອງລອງຕິດຕາມເບິ່ງນຳກັນພີ່ນ້ອງເນາະ. ໂດຍ ບໍ່ຊຽງກໍຊິຈົບຈາກນີ້ ແລ້ວກໍຈັ່ງຊິໂຄ້ງໄປພຸ້ນແຫຼະ ຊິເຂົ້າຫາ ໂດຍ ພະລັງນ້ອຍນຳແດ່. ໂດຍ. ຕິດຕາມເປັນຈັ່ງໃດໄຂ້ ເມື່ອວານນີ້ກໍຊື້ຢາໄປໃຫ້ແຫຼະ. ມື້ນີ້ອາດຈະໄດ້ເຫັນຄວາມຄືບໜ້າແບບເຈາະເນາະ. ໂດຍ. ຫຼາຍຢ່າງຢູ່ດອກພີ່ນ້ອງ ບວກກັບສະພາບອາກາດເຮົານີ້ກໍເປັນໃຈຢູ່ດອກເນາະ. ໂດຍ. ນ້ຳເຢັນໆເນາະ ພໍ່ເນາະ. ອັນນ້ຳຮ້ອນຍັງບໍ່ທັນໄດ້. ໂທ້ ອັນກະຕິກມີບໍ່ຊະເນາະ? ມີແລ້ວ. ດຽວຈະໃຫ້ທາງນ້ອງປັອບເພິ່ນ ໃຫ້ເງິນທາງນ້ອງປັອບເພິ່ນໄປຊື້ໃຫ້ກໍໄດ້. ຊື້ນ້ຳກ້ອນມາເນາະ ອາກາດມັນຮ້ອນນະ ໃຫ້ທາງຊ່າງເພິ່ນນີ້ໄດ້ຢູ່ດອກ ຖົງລະ 10,000 ກີບ. ໂດຍ. ໃສ່ກະຕິກໃຫ້ລາວກິນນ້ຳເບິດມື້. ແມ່ນ ມີກະຕິກນຳ ທາງເບົາຕູນເພິ່ນຊື້ໃຫ້. ອ້າຍກັບຊ່າງຜູ້ໜຶ່ງບໍ່ໄດ້ມາເນາະ. ເພິ່ນຊິມາຕາມຫຼັງ ເພິ່ນຍັງຄາວຽກສີດຢາ. ໂດຍ. ສີດຢາສວນ ເພິ່ນມາ ອັນ ຄັນວ່າເຈີທີມງານນີ້ນະ ເວົ້າເກັ່ງໆເດີພໍ່ເດີ. ໂດຍ ເປັນກັນເອງເດີ ຄັນເຈົ້າເຮັດໝຸ່ນ ຄັນວ່າເຮັດວຽກໝຸ່ນເຂົ້າໄປຢ່າງດຽວນັ້ນ ມັນບໍ່ໄດ້ຄັກເດ້ເດີ. ໂດຍ ຕ້ອງວ່າສຽງນ້ອງປັອບ ສະບາຍດີເດີ. ເອົາ ໂດຍ ສະບາຍດີເດີ. ແຈ້ງບອກທາງທີມງານພໍ່ເພິ່ນ ພີ່ນ້ອງ ໃຫ້ເປັນກັນເອງນີ້ ວ່າມັນຈັ່ງງ່າຍຫັ້ນນະ. ແມ່ນ ຈະໄດ້ສະດວກສະບາຍໃນການຄຸຍເນາະ. ເປັນແບບຄືລູກຄືເຕົ້າ ແບບຄືລູກພີ່ລູກນ້ອງໄປຊີ້ແຫຼະ ເວລາເຮັດວຽກເຮັດງານຫັ້ນນະ. ມັນຊິບໍ່ໄດ້ເກັ່ງເນາະ. ມັນຊິບໍ່ໄດ້ເກັ່ງເດ້ ມັນຊິບໍ່ຄຶງເດ້ເນາະ. ກັບມັນຄ້າຍໆວ່າມັນບວກກັບຜູ້ເບິ່ງຜູ້ຊົມນີ້ກະເປັນກັນເອງນະ ເພິ່ນກໍມັກຫັ້ນນະ. ເພິ່ນກໍມັກ ເພິ່ນກໍຊົມການກິນການຢູ່ຫຍັງຕ່າງໆ. ດີບໍ່ດີນີ້ ເພິ່ນມັກແລ້ວມີໂບນັດກໍເປັນໄປໄດ້ເດ້. ໂດຍ ອ້າຍຖາມພໍ່ເພິ່ນເບິ່ງວ່າໄດ້ບໍ່ 2 ເມັດ. ຈາກນີ້ລົງມານີ້ມັນໄດ້ເທົ່າໃດ? ຄວາມສູງບໍ່? ໂດຍ. ອ້າຍຖາມແລ້ວກີ້ນີ້ນະ ອັນວ່າຈາກລົງລຸ່ມມັນນີ້ 180. ເພາະວ່າເພິ່ນ ບໍ່ຮອດ 2 ເມັດເນາະ. ບໍ່ຮອດ ເພາະວ່າເສົາ ມັນມີເສົາຕົວໜຶ່ງນະສັ້ນກວ່າໝູ່ ກໍເລີຍເອົາຕົວສັ້ນນະເປັນແບບ. ໂດຍ. ໂອ້ຍ 180 ນີ້ກໍພີ້ ເຈົ້າແຍັກຍັງບໍ່ເຖິງດອກ. ອ້າວ ເທພື້ນອີກເດ້ ຄັນເຮົາມີເງິນເດ້. ເທພື້ນກໍເຕັມທີ່ ສ່ຳເຮືອນນ້ອງເຈດີເລີຍ. ເທພື້ນກໍເຕັມທີ່ກໍ 10 ເຊັນ. ໂດຍ. ໄດ້ສ່ຳເຮືອນຕະໂລ. ວ້າ ເຮືອນຕະໂລນີ້ກໍສູງແລ້ວ. ສູງແລ້ວ ຢ່າງມິດຫົວພຸ້ນແລ້ວ. ເອີ ສູງໆ ໃຊ່ ເພິ່ນວ່າຕະໂລນະ. ສ່ຳເກົ່າກຳລັງ ເພິ່ນນັ້ນແຫຼະ. ໄດ້ແລ້ວສ່ຳນັ້ນ. ສູງແລ້ວ ສ່ຳເພິ່ນວ່າຕະໂລຮະ. ຍ່າງກໍບໍ່ໄດ້ກຸບ. ແລ້ວກໍຕົວເທິງຂຶ້ນໄປນັ້ນ 2 ແມັດ. ໂດຍ. ສູງຕົວເທິງນະ. ໂດຍ. ແຕ່ວ່າມັນຕ້ອງເອົາຕົວເທິງສູງແດ່ໜ້ອຍໜຶ່ງ ມັນຈະງາມ. ອໍ ໂດຍ. ເນາະ. ໂດຍ. ເສົາກະສັ້ນ ຕົວນີ້ມີ ຕົວນີ້ກໍມີກະສັ້ນບວກກັນ ກໍເລີຍ ເສົາຄ້າຍໆແບບ ຕ້ອງເອົາຕົວໃດຕົວໜຶ່ງ ເອົາຕົວສັ້ນຫັ້ນແຫຼະເປັນແບບ. ເຕັມທີ່ແລ້ວ. ຕົວສັ້ນເປັນຫຼັກ. ເອົາເປັນຫຼັກເນາະ ເພິ່ນຮ້ອງເນາະ. ເອົາສູງບໍ່ໄດ້ ວ່າມັນງາມຢູ່. ໂດຍ. ນີ້ແຫຼະ. ເອົາ ອັນ ຕົວນີ້ແຫຼະເນາະ. ສັ້ນກວ່າໝູ່ຫວາ? ສັ້ນກວ່າໝູ່. ໂດຍ. ມັນຍາວ 4 ແມັດບໍ່ ເພາະຕົວໃດ? ແມັດ 44. ໂດຍ. ບັດນີ້ ເນາະ ຕົວນີ້ນີ້ມີແຕ່ 22 ໂດຍ 22 ບັດນີ້ຂ້ອຍເອົາໃຫ້ມັນຫຼຸດ ມັນຫຼຸດ 22 ເດ້. ຕົວນີ້ 22. ກິນເຂົ້າມາແລ້ວບໍ່? ແມັດ 60 ປາຍ. ຍັງບໍ່ທັນໄດ້ກິນເຂົ້າ. ຖືມາຢູ່ ຍັງບໍ່ທັນໄດ້ກິນ. ອໍ ມາກິນເຂົ້າເຊົ້າຢູ່ພີ້ເນາະ. ມາກິນຢູ່ພີ້ ຄູ່ມື້ແຫຼະ ກິນແນວນັ້ນ. ເອົາຊະເນາະ ຊັ້ນກະ ກິນກາເຟແດ່ກໍແລ້ວໄປ. ຄັນວ່ານັ້ນກະມື້ໜ້າມື້ໃນພຸ້ນແຫຼະ ຈັ່ງຊື້ກັບເຂົ້າມາໃຫ້ຕອນເຊົ້າ. ຕອນທີແລກນຶກວ່າກິນເຂົ້າມາແລ້ວ ເຮົາກໍໄດ້ເອົານ້ຳຕົວນີ້ມາໃຫ້. ມາເຮັດວຽກນີ້ ໄດ້ກິນເຂົ້າຕອນເຊົ້າ ຄັນຢູ່ເຮືອນກໍບໍ່ສູ້ໄດ້ກິນແລ້ວ ມີແຕ່ໄປເຮັດວຽກ ໄປປ່າໄປສວນ ໄປອັນນັ້ນອັນນີ້ ກໍລົງກິນໄປຄືກັນ. ແຕ່ວ່າຄັນກິນນ້ຳພວກອັນນີ້ນີ້ ເຂົ້ານັ້ນບໍ່ຄ່ອຍຢາກເດ້ ເຮົາຕ້ອງກິນເຂົ້າກ່ອນ ແລ້ວຈັ່ງກິນຕົວນີ້ ມັນຈຶ່ງກິນໄດ້. ແບບວ່າໃຫ້ມັນໄດ້ຊ່ຳໝູ່ ອັນນີ້ຍາວເຕີບ. ດຽວຄັນມັນໄດ້ກັນ ມັນຊິເຊົາໃຫ້ ບັດຊຸມນີ້ຄັນມັນຍາວ ມັນຕັດອອກໄດ້ ບັດໝໍສັ້ນ ບັດຊິຕໍ່ໃສ່ໝູ່ພັດບໍ່ໄດ້. ບໍ່ໄດ້ແລ້ວ. ເອົາຕົວນີ້ ຕົວນີ້ບັດແມັດ 5 ແມ່ນບໍ່? ຄັນວ່າໄດ້ອີກທົ່ວໄປມັນກໍຊິ ມັນອອກ ນັ້ນຢູ່ 22 ມັນເປັນແມັດ 75. ຕົວນີ້ເນາະ ຫຼືວ່າແມັດ 7 ນີ້ຊະ. ມຶງຊິຍົກຊິຍໍເຮືອນນີ້ ມັນມື້ໃດກັນແທ້ນະ? ມື້ວັນພຸດ. ວັນພຸດ. ໂດຍ. ຖ້າສົມມຸດວ່າເຮົາຊິສັ່ງຕີນເສົາຕີນຫຍັງ ມັນກໍບໍ່ທ່ວງບໍ່ທັນ. ບໍ່ທັນແລ້ວ ບໍ່ ບໍ່ທັນແລ້ວລະ. ມີນີ້ເດ້ ຈັບຊຽນເອົາຫັ້ນແຫຼະ. ທາງນີ້ກໍຄືວ່າຊີວິດຢູ່ນະ ນີ້ມີແຕ່ແມັດ 60 ປາຍ. ແມັດ 60 ປາຍ. ບໍ່ທັນ. ຊິຊ່ຳເຮືອນນ້ອງເຈດີເນາະ. ແຕ່ຄັນບໍ່ຖົມຕີນມັນຫັ້ນກໍຄືຊິສູງໜ້ອຍໜຶ່ງ. ຄັນບໍ່ຖົມມັນກໍບໍ່ຄື. ແມ່ນ ໜຶ່ງບໍ່ຄື ບັດທາງໂນ້ນມັນຕ້ອງໄດ້ ແມ່ນ ຕ້ອງຂຸດລົງ. ນັ້ນນະ. ມັນເສົາມັນ ສົມມຸດວ່າ ຄືທາງພໍ່ຊ່າງລາວບອກ ລາວວ່າມື້ກີ້ນີ້ ລາວວ່າ ລາວປ່ຽນເອົາເສົາໜຶ່ງໃຫ້ເພີ່ມຄວາມສູງໂຕນີ້ນະ ເປັນຫຼັກ ລາວວ່າໜ້າຊິໄດ້. ແມ່ນ ເອົາໂຕນີ້ ໂຕນີ້ມັນເປັນຫຼັກ. ເອົາສູງກໍບໍ່ຫຼາຍ ປະມານ 15 ເຊັນໜຶ່ງນະ. 15 ເຊັນ. 15 ເຊັນໜຶ່ງ. ເສົາດຽວໜຶ່ງ ຕີນດຽວ. ເອົາໂຕພຽງເລີຍກໍໄດ້ແລ້ວວ່າ ເສົາໜຶ່ງ ຫຼືວ່າບໍ່ໄດ້? ວ່າຈັ່ງໃດບໍ່ຕຽງເອົາ ເນາະ. ເພາະວ່າເສົາມັນກໍວ່າ ມັນກໍບໍ່ໄດ້ຮອດແສນ ເອົາງ່າຍ ຢ້ານບໍ່ທັນນີ້ແຫຼະ. ເຮົາກໍຖ້າກ່ອນ ເຜື່ອມີຫຍັງ. ຢ້ານເຂົາເຈົ້າອັນນັ້ນຊັບ. ເສົາດຽວ. ເສົາ ບໍ່ ເສົາພວກນີ້ຕ້ອງສັ່ງຢ່າງດຽວໄດ໋. ບໍ່ໄດ້ມີໄດ໋. ອ້າຍ ຄັນເອົາເສົາໂຕພຽງເລີຍກໍໄດ້ອັນໜຶ່ງບໍ່ໄດ້ບໍ່? ບໍ່ບັກຈັ່ງຊີ້ກໍໄດ້ ຢ້ານມັນຊ້າເນາະ. ໂຕພຽງເລີຍກໍໄດ້ ແຕ່ວ່າ ໂຕແບບມີເຫຼັກເນາະ ແບບ ແມ່ນ ມີລາຍມັນເນາະ ມີລາຍໂຕດຽວ. ໂດຍ ເອົາໂຕດຽວເນາະ. ແມ່ນ ມີຢູ່ໃນຮ້ານ ມີຢູ່. ເພາະວ່າມັນຊິດຶງແບບວ່າມັນຊິບໍ່ໄດ້ຕ່ຳກວ່າຫັ້ນນະ. ໄດ້ຢູ່ ເພາະວ່າທາງສະພໍລາວກໍເຮັດເຕັມທີ່ແລ້ວລະວ່າ. ໄດ້ຢູ່ ຊັ້ນຄົ້ນຄວ້າເບິ່ງ. ໄດ້ດອກ ມື້ນີ້ວັນພຸດໄດ້ຍົກເນາະ. ໂດຍ ວັນພຸດ ມື້ນີ້ວັນຈັນ ສາມມື້ເນາະ. ມື້ນີ້ວັນທິດ ວັນທິດມື້ນີ້. ວັນທິດບໍ່? ຄັນຢາກໃຫ້ຊ້າສຸດ ຄັນບໍ່ທັນກໍວັນສຸກກໍໄດ້ ເປັນສາມມື້ ເນາະ. ທັນຢູ່ ທັນຢູ່ດອກເນາະ. ເອົາແຕ່ຕີນດຽວ ເອົາຕີນດຽວໄດ້ຢູ່ດອກເນາະ. ອັນສູງຍາວເທົ່າໃດກໍ 50 ບໍ່? ຄັນບໍ່ໄດ້ກໍຕັ້ງກ່ອນ ຈັ່ງມາໃສ່ກໍໄດ້. ບໍ່ແລ້ວເຮົາຈັ່ງຍົກໃສ່ເນາະ. ໂດຍ ແບບວ່າດັນໄວ້ຊີ້ເນາະ ຫາແນວດັນ ຫາແນວມາຄຶງໄວ້ເນາະ. ເອົາໂຕນີ້ປະຄອງໄວ້ກ່ອນກໍໄດ້ເນາະ. ໂດຍ ອໍ ໂອເຄ ເອົາຕາມນັ້ນກ່ອນກໍໄດ້. ໂດຍ ມັນຈະງ່າຍສຸດເນາະ ມັນຈັ່ງບໍ່ເລັ່ງເຮົາ ງານເຮົາແດ່ປານໃດ. ມັນຕ່ຳອີ່ຫຼີເນາະ. ມັນຕ່ຳໂພດ ມັນ 60 ປາຍ. ຜູ້ສູງ ເຈົ້າແມັດເທົ່າໃດ? ແມັດ 60 ນະ ມັນກໍຕ່ຳແລ້ວ 60 64. ວ່າງ່າຍ ມັນກະເຮືອນອົງເຈດີຍັງໄດ້ແມັດ 70 ເນາະ. ອັນນີ້ມັນມີແຕ່ແມັດ 60 ຍັງບໍ່ທັນໄດ້ຍົກໄດ້ຍໍບາດນີ້ ມັນກໍເລີຍ ມັນຊິຕ່ຳໄປເກີນໄປ. ມາເອົາຕາມທີ່ ແມ່ນ ກໍໄດ້ພໍເດີ. ເອົາຕາມທີ່ເຮົາແນະນຳຫັ້ນແຫຼະ. ເພາະວ່າໂຕນັ້ນກະເຮົາ ອັນນ່າ ປະຄອງໄວ້ກ່ອນ ຖ້າສັ່ງມາແລ້ວຈັ່ງຍົກໃສ່ເນາະ. ເຮັດໄດ້ດອກ ເອົາ ໂດຍ ເພາະວ່າແລກໆລາວຊິເອົາໂຕສັ້ນເປັນເກນ ແລ້ວວ່າບັດນີ້ລະມັນຕ່ຳເກີນ ແລ້ວວ່າ ແລ້ວກໍເລີຍ ນ້ອງໜວຍກໍເລີຍຖາມປຶກສາທາງບ່າວຊຽງເບິ່ງ. ເອົາ ຊະເນາະ ອັນນີ້ລາວກໍຊິໄດ້ເອົາໂຕນີ້ເປັນເກນບາດນີ້. ເພາະແລກໆລາວຊິເອົາໂຕສັ້ນເດ້ ປ່ຽນສະຫຼັບໃໝ່ຊະເນາະ. ໂອເຄ ເອົາ ກໍຢາກງົງໆ ມຶນໆ ແດ່ເດີພີ່ນ້ອງເອີຍເນາະ ເພາະວ່າເຮົາຕ້ອງຄຸຍກັນລາຍລະອຽດໃຫ້ເຂົ້າໃຈ ເພາະວ່າຖ້າວ່າຜ່າເຈາະໄປແລ້ວນີ້ ມັນແກ້ໄຂບໍ່ໄດ້ເລີຍພີ່ນ້ອງ. ແມ່ນ ມັນຕ້ອງຄຸຍ ອັນນີ້ຕອນເຮົາບໍ່ທັນໄດ້ບາກເນາະ. ເຮົາຕ້ອງຄຸຍກັນກ່ອນ ໄດ້ງ່າຍປານໃດກໍ ດົມແທ້. ເປັນແປ້ວເປັນແປ້ງ. ໂຕນີ້ນີ້ບໍ່ເປັນຫຍັງ ບໍ່ກ່ຽວ ແບບຄັນຂະໜາດນັ້ນມີແຕ່ຂ້ອຍຊິຕັດ ຖ້າບໍ່ເອົາລຸ້ນດຽວມັນໄດ້ຕັດ. ຕີດມາຊື່ນີ້ຂ້ອຍບາກ ມັນສ່ຳກັນເບິດແລ້ວ. ໂດຍ ໂດຍ ຂ້ອຍຂີດມັນສ່ຳກັນ. ກໍຈັ່ງໃດກໍໄດ້ ມີແຕ່ວ່າເອົາຕາມທີ່ທາງພໍ່ແນະນຳມາຫັ້ນແຫຼະ. ໂດຍ ໂດຍ ເພື່ອຄວາມຊົວເນາະ ພີ່ນ້ອງ. ດີແລ້ວເນາະ ແຕ່ກໍບໍ່ໄດ້ຕາມເປົ້າໝາຍຕາມທີ່ທາງຄາດຄິດໄວ້ເນາະ ພີ່ນ້ອງເອີຍ. ກໍເພາະວ່າຄືຈຸດປະສົງທີ່ວ່າທາງທີມງານເນາະ ແລກໆກໍວ່າໄດ້ 2 ແມັດ ແຕ່ເນື່ອງຈາກວ່າເສົາມັນມີແຕ່ 4 ແມັດເທົ່ານັ້ນ 4 ແມັດ 20 ບໍ່ພໍ່? ເສົາມາບໍ່ສ່ຳກັນ. ມັນມີຕົວດຽວນະ ສັ້ນກວ່າໝູ່ຫັ້ນ ກໍເລີຍຢ່າງອັນນັ້ນແດ່ຈັກໜ້ອຍເນາະ. ໂອ້ຍ ໃຈເພງນະຄັບ. ເອົາ ເອົາແຫຼະ ສາມີແຕ່ວ່າເອົາຕາມທີ່ເຈົ້ານັ້ນແຫຼະພໍ່ເດີ. ໂດຍ ເຮັດເລີຍກໍໄດ້ ມັນຊິໄດ້ສູງຂຶ້ນອີກຈັກໜ້ອຍເນາະ. ມັນກໍເພີ່ມປະມານຈັກ 5 ເຊັນ 10 ເຊັນກໍຍັງໄຄ. ເພີ່ມສູງຂຶ້ນອີກ ເພື່ອອະນາຄົດ ລາງເທື່ອເຮືອນລາວເທພື້ນເທຫຍັງ ມັນກໍຢ້ານວ່າມັນຊິຕ່ຳໄປອີກເນາະ. ໂດຍ ຖ້າວ່າຢາກໃຫ້ດີສຸດເດ້ນີ້ ເຮືອນນີ້ເດີ ໄປໂຍກໄປເຮືອນທາງອາເຈືອງຊະ. ແມ່ນ ເສົາແບບນີ້ນີ້ຍົກຕັດອອກເລີຍ ຖ້າວ່າເປັນໄປໄດ້ນະ. ເອົາເສົາໄມ້ຕໍ່ເອົາ ທີ່ເຫຼືອສ້າງເສົາປູນ 2 ແມັດ 50. ແມ່ນ ເສົາເຮືອນຕໍ່ເອົານະ ງ່າຍສຸດຕອນນັ້ນນະ ແລ້ວກໍງາມອີກ ແໜ້ນໜາແບບ ໂອ້ ມັນຄັກຢູ່ແລ້ວ ຊີ້ເລີຍ. ຄືກັບ ມັນກໍບໍ່ໄດ້ຫ່າງປານໃດ ລາຄາກໍເນາະ ຫ່າງມັນ ມັນເສົາແຕ່ລະບາດ ເສົາໃຊ້ 300,000 ປາຍໜຶ່ງ. ບໍ່ໄດ້ແພງປານໃດເດ້ 2 ແມັດ 50 ເສົາປູນນະ. ສັ່ງລາວເຮັດພິເສດເດ້ ບ່າຄູ່ເດ້ ເສົາບ່າຄູ່ 2 ແມັດ 50 ຕົວນັ້ນນະ. ຕົວນີ້ເຮົາຕັດເອົາ 2 ແມັດກໍໄດ້ນີ້ ບ່າຄູ່ ສົບ ຍິງນັອດ ປຶບ. ແມ່ນ ປາດໂທ້ ແມ່ນຕຶບເດີ ງາມ. ທັງ FC ເພິ່ນເນາະ ຄອມເມັນມາ ແຕ່ແບບນີ້ນີ້ມັນຢາກກ້ຳກຶ່ງແດ່ຈັກໜ້ອຍ ແບບຊີ້ນີ້ຕ້ອງຊີ້ແຫຼະພີ່ນ້ອງເອີຍ. ຕ້ອງວັດ ຕ້ອງແບບຊຽນລາຍຂໍ້ສອງຄືເນາະ ຄັນຊິວ່າມັນຫຼາຍຊິກຫຼາຍຊອກ. ຖ້າຄືເສົາ ປູນທີ່ບໍ່ຊຽງເວົ້າກິນນີ້ ນີ້ ຄໍໂຕນີ້ນະ ເຮົາບໍ່ໄດ້ເຈາະ ມີແຕ່ເຈາະໂຕນີ້ແຫຼະ ເຈາະໂຕເທິງຫັ້ນ ສົບໃສ່ເລີຍ ຍິງນັອດຕຳບາດດຽວເລີຍ ບໍ່ຍາກຄືໂຕນີ້. ບາ ແລ້ວເນາະ ກະເອົາຕາມຄວາມເໝາະສົມ ຕາມຄວາມຍາວຂອງທາງເສົາຫັ້ນແຫຼະພີ່ນ້ອງ ຫານສະຫຼັບໃສ່ເບິ່ງເນາະ. ເພາະວ່າມັນເຮັດແນວໃດ ກໍຊິໄດ້ຢູ່ຮ້ອຍເທົ່າໃດເກາະ ເພາະເຕັມທີ່ນະ 106 ຮະ 106 ອັນຖານຕະລຸ່ມຫັ້ນໃດ ໂດຍ 165 165 ເອົາຊຸມນີ້ໄດ໋ ເອົາໂຕນີ້ໂຕຍາວໜ້ອຍໜຶ່ງນີ້ ເອົາໂຕຍາວຫັ້ນແຫຼະ 165 ກະ ມັນກະບໍ່ໄດ້ແຕກຕ່າງກັບ ພໍໆກັບເຮືອນນ້ອງເຈດີເນາະ. ແມ່ນ ເພາະວ່າເສົາມັນ ນີ້ເດ້ ແພງ ມັນອອກຍາວເດ້ 161 160 ໂຕນີ້ກໍຄືກັນ ມັນອອກ 20 20 ປາຍ ໂຕນີ້ເປີດຍາວໜ້ອຍໜຶ່ງ 70 ນັ້ນລະ ບວກກັບເສົາເນາະ ເສົາໂຕນັ້ນ 50 ເອົາຕີນເສົານີ້ມັນຊື້ໃໝ່ມັນຕີນເທົ່າໃດລະວ່າຊິ ຮະ ຕີນເສົາຊື້ໃໝ່ມັນຕີນເທົ່າໃດ 80 ມັນໂຕນີ້ 80 ບໍ່ 80 ພັນກີບນີ້ແຫຼະ. ວ່າຄັນມັນທ່ວງມັນທັນມັນໄວນັ້ນ ເຮົາກໍຊິປ່ຽນໃຫ້ໄດ້ຢູ່ເນາະ ແຕ່ວ່າທີ່ມັນເຈົ້າຊິຈະຍໍແລ້ວບາດດຽວ ແຕ່ວ່າ ຄືຍົກເລີກໂຕນີ້ປຶບ ເອົາແຕ່ແບບຕັ້ງກໍໄດ້ ແມ່ນ ເອີ ໂຕຕັ້ງຫັ້ນນະຈະມີຢູ່ໃນຮ້ານເຮົາ ມີບໍ່ ໂຕຕັ້ງນະ ແຕ່ກໍໜ້າໃຫຍ່ງາມອີກ ໜ້າ 18 ແມ່ນ ແມ່ນ ຕັ້ງນີ້ເຕັມ ຖ້າວ່າອັນນັ້ນນະ ກໍຖ້າຄວາມເຫັນດີແຕ່ລະຄົນນະວ່າຊິ ບໍ່ ຖ້າວ່ານັ້ນງົບທີ່ຂ້ອຍມີຢູ່ 2 ລ້ານປາຍນີ້ ຂ້ອຍຊິເອົາຕີນເສົາມາປ່ຽນໃຫ້ກໍໄດ້ ເພື່ອວ່າຢາກໃຫ້ມັນສົມສ່ວນກັບໂຕເຮືອນນີ້ ພໍໄດ້ມັນແບບວ່າ ເພື່ອໃຫ້ມັນສູງແດ່ນະ ເພາະວ່າມັນພຽງພໍເດີແຫຼະ. ເຮັດນີ້ໄດ້ສະ ໂຕນີ້ເຮົາບັດ ເອີ ນັ້ນ ໄດ້ບັດ ໃສ່ເຮືອນຄົວເລີຍບໍ່ ເຮົາແປງຖິ້ມເລີຍ ບັດໝູ່ຄູ່ບັດວ່າເອົາໂຕນີ້ບັດນີ້ເນາະ ແລ້ວກະມັນແກ້ຍາກນີ້ແຫຼະ ເຮີ້ຍເນາະ ເອົ້າ ບໍ່ຍາກ ມີແຕ່ວ່າເຮົາເຮັດນີ້ໄດ້ສະ ເອົາຕາມນັ້ນແຫຼະ ຕາມທີ່ມີຢູ່ເນາະ ຕາມທີ່ມີຢູ່ຊະເນາະ ງ່າຍໆເລີຍ ຕາມແກ້ໄຂ ເຮັດຕາມເຫດຕາມຜົນນັ້ນແຫຼະເນາະພໍ່ເນາະ ໄປຕາມເຫດຕາມຜົນ ຕາມທີ່ເຮົາປັດໄຈ ຕາມທີ່ເຮົາເຫັນນຳກັນຫັ້ນແຫຼະ ເພາະວ່າມັນ ມັນຊື້ມາແລ້ວກໍຕົວນີ້ ອ່ະ ຫັ້ນແຫຼະເນາະ ໂດຍ ໄປຈັ່ງວ່າກັນ ດຽວຊ່ວງທ່ຽງໆນັ້ນ ດຽວເຂົ້າມາຢ້ຽມຢາມຖາມຂ່າວໃໝ່ເນາະ ເພາະວ່າເຮົາກໍຊິໄດ້ໄປວຽກຕໍ່ອີກກ່ອນພີ່ນ້ອງເອີຍ ຫັ້ນແຫຼະ ໃຫ້ທາງພໍ່ຊ່າງເພິ່ນດຳເນີນການເອົາຕາມທີ່ຄວາມເໝາະສົມ ຕາມທີ່ ຕາມຫຼັກຕາມເຫດປັດໄຈທີ່ເຮັດທີ່ຜ່ານມາຫັ້ນແຫຼະເນາະ ເພາະວ່າອັນລາວກໍມີຫຍັງລາວກໍຖາມ ມີຫຍັງລາວກໍປຶກສານະ ທາງຊ່າງກໍຖືວ່າດີພີ່ນ້ອງ ໂອເຄເນາະ ໄປ ບາດນີ້ເນາະ ເອົາ ລາກ່ອນເນາະ ສະບາຍດີເດີ ຂໍໃຫ້ເດີນທາງປອດໄພ ເຈົ້າອວຍພອນເດີ ເອົາລະ ທາງນ້ອງປັອບກໍຊິໄປລວມພີ່ນ້ອງເອີຍ ໄປເນາະ ລ່ຳລາກ່ອນເດີພີ່ນ້ອງເດີເນາະ ພົບເຈີກັນໃນຄລິບໜ້າ ແລ້ວກໍຕ້ອງມາຕິດຕາມເບິ່ງນຳກັນເນາະ ຄວາມສູງຄວາມຍາວກໍຊິປະມານ 160 ຫຼືວ່າ 170 ນີ້ແຫຼະພີ່ນ້ອງເອີຍເນາະ ຖານຕ່ຳເນາະພີ່ນ້ອງເນາະ ມັນສຸດໄດ້ເທົ່ານີ້ລະພີ່ນ້ອງເອີຍ ຄັນຊິເວົ້າກັນເນາະ ໄປເນາະ ບາຍບາຍພີ່ນ້ອງ ພົບເຈີກັນໃນຄລິບໜ້າ ສະບາຍດີເດີພີ່ນ້ອງເດີ.